ສະບາຍດີທຸກຄົນ ກັບມາພົບພໍ້ກັນຄືເກົ່າ ຢູ່ບ່ອນເຮັດວຽກຄືເກົ່າທຸກຄົນ. ມື້ນີ້ກໍບໍ່ມີຫຍັງຫຼາຍ ມື້ນີ້ກໍຊິມາເຮັດຍຳໝາກມ່ວງ. ກ່ອນຈະເຮັດເພິ່ນກໍຕ້ອງໄດ້ຊອຍ ນີ້ເຄື່ອງຄຽງຊິໃສ່ ມີຫອມຫົວແດງ ມີໝາກເຜັດ ມີໝາກມ່ວງ ແລ້ວກໍນ້ຳຊອດສອງຈອງ ແລ້ວກໍນ້ຳຕານ ແລ້ວກໍໂຄເລ ໂຄເລ ໂຄເລ ໂຄເລໃຫ້ມັນລະລາຍ ແລ້ວກໍໝາກເຜັດລົງ ຜັກຫອມລົງ ຫອມຫົວແດງລົງ ແລ້ວກໍໂຄເລໃຫ້ມັນເຂົ້າກັນ ແລ້ວກໍຜັກຫອມ ຫອມປ້ອມ ຜັກຫອມບົ່ວ ແລ້ວກໍໝາກພິກແດງ ໝາກພິກເບວແດງ ແລ້ວກໍໝາກມ່ວງທີ່ຊອຍໄວ້ ກຽມໄວ້ ກໍມາໂຄເລເຂົ້າກັນ. ເອົາສ່ຳອີ່ມແລ້ວພີ່ນ້ອງ ມາຊິມເບິ່ງວ່າມັນໂອເຄບໍ່. ນັ້ນ ປາໂຕໜຶ່ງກໍທອດ ນີ້ ຫຼັງຈາກໂຄເລແລ້ວ ແລ້ວກໍມາໃສ່ກັບປາທອດເດ້ທຸກຄົນ ກິນກັບທອດປາ ກັບປາທອດ ແຊບຢູ່ເດ້ທຸກຄົນ ແຊບໆເດ້ນີ້ນະ. ເມນູທີ່ລິນມັກເມນູໜຶ່ງ ມັກຫຼາຍ. ນີ້ກໍເລີຍເອົາໄນໂຕຣຈີນໂຮຍ. ນີ້ຈະເປັນອາຫານທ່ຽງ ອາຫານທ່ຽງ ອາຫານທ່ຽງກໍແມ່ນ 3 ໂມງ 3 ໂມງທຸກມື້ທຸກຄົນ ຄັນໄປເຮັດວຽກ. ນີ້ກໍມານັ່ງກິນເຂົ້າ ບໍ່ມີໃຜເຂົ້າກ້ອງນຳທຸກຄົນ ໃຜກໍບໍ່ຢາກເຂົ້າ ກໍເລີຍຖ່າຍເອົາຕົວເອງຊະ. ແຕ່ວ່າອາຫານກິນມັນກໍຈະມີ ແມ່ນໂຊ ກໍໄດ້ໂຊໜ້ອຍໜຶ່ງ ເພາະວ່າທາງຂ້າງເຂົາເຈົ້າບໍ່ຢາກເຂົ້າກ້ອງ ກໍເລີຍໄດ້ຖ່າຍໜ້ອຍໜຶ່ງເດີທຸກຄົນເດີ. ເຂົາເຈົ້າເຮັດອັນນັ້ນ ຊຸບເຫັດບົດຫັ້ນນະ ເຫັດກະດ້າງຫັ້ນນະ ລິນມັກໆ ກໍໄດ້ມາກິນ. ພັກເບຣກທ່ຽງກໍຊົ່ວໂມງໜຶ່ງທຸກຄົນເອີຍ. ນີ້ແຫຼະຊີວິດເມກາ ບໍ່ຫາກໍບໍ່ໄດ້ກິນເດ້ ບໍ່ຫາກໍບໍ່ໄດ້ກິນ ບໍ່ຫາກໍບໍ່ໄດ້ໃຊ້ເດີທຸກຄົນ. ສ່ວນຊິໄດ້ເງິນໝູ່ກໍບໍ່ແມ່ນງ່າຍໆ ກະໄດ້ອອກເຫື່ອເທແຮງຈັ່ງໄດ້ມາ ຄັນບໍ່ອອກເຫື່ອເທແຮງມັນກໍບໍ່ໄດ້ມາ. ຄັນຊິໄດ້ແບບຟຣີໆມັນບໍ່ໄດ້ດອກທຸກຄົນ ສະເພາະລິນດອກວ່າ ຜູ້ອື່ນຫັ້ນບໍ່ຮູ້. ຊີວິດສາວລາວໃຕ້ ໄກບ້ານໄກເມືອງ ມາຢູ່ເມກາ ມາເຮັດວຽກ ແຕ່ວ່າເຮັດສອງມື້ດອກ ເຮັດເພາະວ່າເຮັດແຕ່ວັນເສົາວັນທິດ ລິນມີເວລາແຕ່ວັນເສົາວັນທິດ ກໍເລີຍວ່າມາເຮັດວຽກເບິ່ງ. ແຕ່ວ່າທຸກເທື່ອຊົ່ວໂມງນີ້ແມ່ນຈະເບຣກ ພັກເບຣກຊົ່ວໂມງໜຶ່ງ ກໍມາກິນເຂົ້າກິນຫຍັງກໍພັກຜ່ອນ ກິນເຂົ້າແລ້ວກໍປາໄປ 30 ນາທີແລ້ວທຸກຄົນ. ບັດນີ້ມານັ່ງພັກອີກ 25 ນາທີ ສະວ່າ 25 ນາທີແລ້ວ ນັ່ງພັກອີກ ກິນກໍແບບແຊບແບບນົວເດ້ທຸກຄົນ. ນີ້ແຫຼະເດີ ຄລິບນີ້ກໍຂໍຝາກກົດຕິດຕາມ ກົດແຊ ກົດຊັບສະໄຄຣບ໌ແດ່ເດີທຸກຄົນ ຢ່າເລື່ອນຜ່ານແດ່ ເຂົ້າມາເບິ່ງໃຫ້ລິນແດ່. ລິນກໍຊ່ວງນີ້ກໍ ໂອ້ຍ ອັນນີ້ມັນກໍຄລິບແຕ່ດົນລະ ລິນບໍ່ມີເວລາຕັດນີ້ ລິນມີເວລາຕັດ ລິນກໍເລີຍວ່າມາຕັດລົງເດີທຸກຄົນເດີ. ຝາກເປັນກຳລັງໃຈໃຫ້ລິນເອມາລີແຊນແນວແດ່ເດີທຸກຄົນ. ນີ້ແຫຼະຊີວິດ ເພາະວ່າລິນເອົາ ມັນສັ້ນ ຄລິບມັນສັ້ນ ຄົນໄກບ້ານ ຄົນຫົວດຽວກະທຽມລີບ ຫ່າງໄກພີ່ໄກນ້ອງຊີ້ແຫຼະຊີວິດ. ກິນໄປ ແຕ່ວ່າກໍຢາກຖ່າຍໃຫ້ເບິ່ງຢູ່ ແຕ່ວ່າມັນກະບໍ່ມີໃຜຢາກເຂົ້າກ້ອງນຳທຸກຄົນ. ເອົາ ຄລິບນີ້ກໍຈົບພໍພຽງສ່ຳນີ້ເດີ. ຂອບໃຈຜູ້ທີ່ເຂົ້າມາເບິ່ງ ຜູ້ທີ່ຊັບພອດເດີ. ຂໍໃຫ້ຈະເລີນຮຸ່ງເຮືອງທຸກຄົນເດີ. ຂອບໃຈຫຼາຍໆ. ພົບກັນໃໝ່ຄລິບໜ້າເດີທຸກຄົນ. ບາຍບາຍ.